ສະບາຍດີເດີພໍ່ແມ່ພີ່ນ້ອງປ້ອງປາຍໝົດທຸກຜູ້ທຸກຄົນ, ມື້ນີ້ມາພົບກັບຊ່ອງຢູທູບບ່າວສາຍຄຳເຊັ່ນເກົ່າເຊັ່ນເຄີຍແຫຼະພີ່ນ້ອງ. ມື້ນີ້ບ່າວສາຍຄຳແຊນແນວຈ້າງຄົນກ່ຽວເຂົ້າພີ່ນ້ອງ, ເປັນເຂົ້າ 12 ພີ່ນ້ອງເອີຍ, ຝົນຕົກຮຳພີ່ນ້ອງ. ເຂົາເຈົ້າມານະກໍມີແຕ່ພີ່ນ້ອງບ້ານຕົວເອງພີ່ນ້ອງເອີຍ, ແຕ່ວ່າເຂົາເຈົ້າໄປບ້ານອື່ນວັນ 180,000, ບ່າວສາຍຄຳນະຈ້າງວັນ 120,000. ດີແຕ່ພີ່ນ້ອງນະມາຊ່ອຍພີ່ນ້ອງ, ວັນ 120,000 ເພິ່ນກໍມາພີ່ນ້ອງເອີຍ. ບ່າວສາຍຄຳຊິພາພີ່ນ້ອງ FC ໃໝ່ທຸກໆຄົນນີ້ໄປຮັບຊົມວ່າ ບັນຍາກາດກ່ຽວເຂົ້າຂອງບ່າວສາຍຄຳມັນຊິຄຶກຄື້ນມ່ວນຊື່ນຫຼືບໍ່ພີ່ນ້ອງ, ມີຈັກຄົນບໍ່ພີ່ນ້ອງ, ໄປເບິ່ງນຳກັນເນາະພີ່ນ້ອງເນາະ. ຝາກແດ່ເດີພີ່ນ້ອງເດີ, ຝາກ ກ່ອນຊິເຂົ້າໄປຮັບຊົມຄລິບກໍຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນໃຫ້ບ່າວສາຍຄຳທັງໝົດແດ່ເດີພີ່ນ້ອງເດີ, ເພື່ອວ່າຊິເປັນກຳລັງໃຈໃຫ້ບ່າວສາຍຄຳເຮັດຄລິບຕໍ່ໄປພີ່ນ້ອງ. ວ່າຊິເປັນໄດນັ້ນ ໄປພີ່ນ້ອງ ໄປເບິ່ງ ໄປຮັບຊົມຄລິບນຳກັນເລີຍພີ່ນ້ອງ, ຢູ່ທີ່ບັນຍາກາດຢູ່ທົ່ງນາພຸ້ນແຫຼະພີ່ນ້ອງ. ບັນຍາກາດກ່ຽວເຂົ້າເດີພີ່ນ້ອງເດີ, ເກັບພາບບັນທຶກໄວ້ໜ້ອຍໜຶ່ງ, ຈັກໜ້ອຍກໍເຊົາແລ້ວພີ່ນ້ອງ, ມັນແດດນີ້ ໂທລະສັບກໍຮ້ອນພີ່ນ້ອງເອີຍ. ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບບ່າວສາຍຄຳແຊນແນວເດີພີ່ນ້ອງເດີ, ຖ້າເລື່ອນເຂົ້າມາພົບເຫັນຄລິບກໍໄດ້ພີ່ນ້ອງ. ວັນລະ 120,000 ພີ່ນ້ອງ, ບ້ານອື່ນນະ 180,000 ພຸ້ນເດ້ພີ່ນ້ອງເອີຍ. ແຕ່ວ່າເພິ່ນນັ້ນມາກ່ຽວຊ່ອຍນະພີ່ນ້ອງ, ເພິ່ນບໍ່ໄດ້ປະໄດ້ຖິ້ມຫຍັງວ່າ. ຂອບມົກຂອບໃຈພີ່ນ້ອງຫຼາຍໆ, ມີແຕ່ເອື້ອຍແຕ່ນ້ອງຕົວເອງນະພີ່ນ້ອງເອີຍ, ຊິບໍ່ປະບໍ່ຖິ້ມກັນນະ. ເກັບບັນຍາກາດ. ຜູ້ນີ້ນະ ມາອັນກ່ຽວຊ່ອຍ ບໍ່ໄດ້ປະໄດ້ຖິ້ມ 2 ປີ. ຜູ້ນີ້ນະ ຊື່ວ່າສາວຕິງ. ເມື່ອຍບໍ່ສາວຕິງ? ເມື່ອຍບໍ່? ເມື່ອຍບໍ່? ແມ່ນແລ້ວ ແມ່ນແລ້ວ. ດຽວມາເບິ່ງກ້ອງແດ່ ເມື່ອຍຢູ່ບໍ່? ດຽວໄປກັນເດີ. ເມື່ອຍຢູ່ບໍ່? ກ່ຽວເຂົ້າເຮືອນຢູ່ນີ້ ກ່ຽວເຂົ້າຝືດ. ພີ່ນ້ອງເພິ່ນເລື່ອນມາເຫັນນີ້ FC ໃໝ່ບ່າວສາຍຄຳແຊນແນວ ເພິ່ນນັ້ນເບິ່ງນີ້ ເພິ່ນນັ້ນນະເດ້ ເພິ່ນໂຫ ເພິ່ນວ່າ ຊື່ວ່າສາວຕິງ ອັນນີ້ພີ່ນ້ອງ. ຜູ້ນີ້ເປັນຫຼານນາງສົມ, ອັນນັ້ນເປັນນ້າໃພ້ ເມຍບ່າວຕາ, ອັນນັ້ນເປັນນາງແພງຕາ. ນາງແພງຕາຍັງໂສດບໍ່ ນາງແພງຕາ? ຍັງໂສດບໍ່? ບອກພີ່ນ້ອງແດ່ ໂສດຫຼືບໍ່ໂສດ? ອັນນີ້ເປັນອັນນາງສາຍ ອັນນີ້ເຮືອນໃກ້ກັນ ພີ່ນ້ອງມາຊ່ອຍ. ເພິ່ນບໍ່ປາກພີ່ນ້ອງເອີຍ, ຖືວ່າເພິ່ນອັນມີເຈົ້າຂອງແລ້ວແຫຼະ. ເອົ້າ ເຮົາເຫັນບໍ່ໄດ້ນະ ເຮົາພາດກັບຕາເຮົາເດ້ນັ້ນ, ເຮົາບໍ່ໃສ່ກັນ ຄັນເຮົາຂ້າບໍ່ໄດ້ກິນ. ເຮົາເອງໄປທີ່ໄປສາຍ ຕະກີ້ເອງໄປບໍ່ໄດ້ ໄດ້ຂ້າມັນຢູ່ໃນຕາ.